ປູເນາະ ຂະນ້ອຍ ສາມ ສອງ ໜຶ່ງ ຈູດຂະນ້ອຍ. ແມ່ອອກເຮົາກໍສາທຸເດີ ຂໍດວງວິນຍານທາງພະອາຈານຜູ້ຟັງເພງເຮົາເນາະ ສູ່ສວງສະຫວັນຊັ້ນຟ້າ ປະທີບປະທຸໂຄມໄຟ ຫຼອກໄມ້ໄຟ ປະຈູດປະທຸຂຶ້ນເນາະ. ຖືວ່າໃນການວາງເຟືອງໄຟເນາະ ຕໍ່ໄປແມ່ນຫຼອກໄມ້ໄຟ. ຖ້າອະນຸຍາດໂຍມ ສາທຸ ຄົນຫາແກ້ວ ຫຼືວ່າຫວ່ານໃຫ້ທົ່ວເບິດເດີ ຫວ່ານທັງແມ່ອອກຜູ້ຫຼາຍໆທີ່ເນາະ. ຫວ່ານ ໂອ້ຍ ບໍ່ທັນເງິນ ໃກ້ດອກໄຟ ພໍ່ໃຫຍ່ທີ່ວ່າເນາະ ພໍ່ໃຫຍ່ທີ່ວ່າ ກັບມາບ້ານທີ່ ກັບມາບ້ານຄອບຄົວທີ່ໄກຈາກດອກໄຟ ຕາຍ ຕາຍ ໄກຈາກ ຢູ່ໝ່ອງເກົ່າເດີ ແມ່ອອກເດີ ແມ່ອອກເຮົາຢູ່ໝ່ອງເກົ່າ ເພິ່ນຊິໄປວ່າເດີເນາະ. ລູກຫຼານເຮົາຍັງອອກຈາກບັ້ງໄຟ ບໍ່ທັນໂຫຼດເງິນຈັກກີບ ເດີ ພໍ່ໃຫຍ່ ໃຫ້ລູກຫຼານເຮົາຜູ້ວ່າ ຄືວ່າແມ່ອອກເຮົາຢູ່ຈຸດເກົ່າເນາະ ຫຼືວ່າມີເງິນມີຫຍັງ ເປັນກະບາການທົ່ວເບິດເນາະ. ຂໍນ້ອມໄວ້ສົ່ງດວງວິນຍານແດ່ພະອາຈານເຮົາສູ່ສະຫວັນຊັ້ນຟ້າເນາະ. ມອບຈົວພັດໄທໄລ່ຕົວນັ້ນເດີ. ແມ່ອອກເຮົາຢູ່ຈຸດເກົ່າເດີ ລູກຫຼານເຮົາກໍຄືຢູ່ຈຸດເກົ່າ ຢ້ານປະທູປະທີບໄຟເນາະ ທັງພໍ່ໃຫຍ່ທີ່ໄປຫວ່ານ ສາທຸ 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 ຂໍໃຫ້ດວງວິນຍານທາງພະອາຈານປູ່ຄຳແພງເຮົາ ສູ່ສະຫວັນຊັ້ນຟ້າເມືອງໃຫຍ່ຕາວະຕິງພຸ້ນນະເນາະ. ເປັນວ່າພໍ່ແມ່ເຫຼືອແຕ່ຄຸນງາມຄວາມດີໄວ້ ຂໍໃຫ້ພະອາຈານປູ່ເຮົາ ຈົ່ງຢູ່ພົບພູມທີ່ດີ ຢູ່ເທິງສະຫວັນເປັນເທວະລາດອົງບັກໃຫຍ່ເນາະ ປະທູປະທີບໄຟ ດອກໄມ້ໄຟເຮົາຈູດຂຶ້ນອີກເນາະ. ສົມທີ່ບຸນຍາປານີຟືນໄຟລຸກຂຶ້ນບຶ້ນດຶ້ນ ຂໍໃຫ້ດວງວິນຍານທາງພະອາຈານເຮົາເນາະ ຈົ່ງສູ່ພົບພູມທີ່ດີ ເປັນອົງເທວະລາດອົງໃຫຍ່ຢູ່ທາງພຸ້ນ. ສາທຸເນາະ ສາທຸ. ແລ້ວກະຕ້ອງໄດ້ເນາະ ມີດອກໄມ້ໄຟກໍຈູດຂຶ້ນອີກເນາະ ສາທຸເດີ. ຂໍໃຫ້ດວງວິນຍານພະອາຈານ ຈົ່ງຂຶ້ນໄປເນາະ ຍາດໂຍມ ຖືວ່າເວລາເນາະ ທີ່ຈົນຈຸເພິ່ງເນາະ ເວລາ 7 ໂມງ 16 ນາທີເນາະ ກໍ 46 ພະອາຈານປູ່ວ່າເນາະ. ສາທຸເນາະ ຂໍໃຫ້ຍາດໂຍມເຮົາເນາະ ນ້ອມໄວ້ອາໄລ ແລະ ດວງວິນຍານທາງພະອາຈານປູ່ເຮົາເນາະ ສົ່ງດວງວິນຍານ ຖືວ່າເພິ່ນກໍຂຶ້ນຊື່ງາມຈົບເຈືອເນາະ ຈົບງາມ.